ສະບາຍດີ. ນີ້ຄືບັນຍາກາດຢູ່ທົ່ງໄຮ່ທົ່ງນາສ່ຽວ. ມື້ນີ້ສ່ຽວຊິພາມາກິນປາຢູ່ໜອງນາ ນາເພິ່ນເນາະ. ນີ້ຄືຖຽງນາຂອງສ່ຽວ. ອ້າວ ບັກຫ່ານີ້ມັນຍັງຄືນອນຢູ່ນີ້. ສ່ຽວ ໃຜໂທມາຫາມຶງອະ? ຮັລໂຫຼ ເອົ້າ ເຈ້ຊີບໍ່ນີ້? ຂ້ອຍນີ້ແຫຼະ. ເອົ້າ ສັ່ງໄປພົມກາຄົນຕັ້ງແຕ່ທິດກ່ອນນະເດ້. ໄດ້ແລ້ວບໍ່ນີ້ ມາແລ້ວບໍ່? ພົມກາຄົນ ພົມກາຄົນ. ເຈົ້າ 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 ມາແລ້ວເນາະ. ນອນຖ້າເດ້ ໂທລະສັບປາໄປເອິກເລີຍນີ້ ເຈົ້າໂທມາ. ທ່ານເດີ ຢ່າຟ້າວພາຍ ຢ່າຟ້າວເດ້ ຈົ່ງໄວ້ຂ້ອຍຜືນໜຶ່ງເດີ. ເຈົ້າ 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 ຜືນໜຶ່ງ ຜືນໜຶ່ງ. ໂອ້ຍ ລູກກະພາກໂທມາ. ໂອ້ຍ ນອນຖ້າຕັ້ງບັກດົນ. ເອົາເລີຍ ບັກຫ່ານີ້ມັນພາໄປໃສກະດໍ? ໄປຊື້ພົມກາຄົນສ່ຽວ. ບໍ່ ສັ່ງເພິ່ນໄວ້ຕັ້ງແຕ່ທິດກ່ອນພຸ້ນ. ອາກາດໜາວເດ້ ມາໜາວ. ເອົາ ບໍ່ເປັນຫຍັງ. ຢູ່ແຖວໃດເລີຍ? ໂອ້ຍ ມຶງໄປຊື້ຢູ່ໃສ? ຢູ່ເຊໂນສ່ຽວ ເຊໂນ. ປີ 2019 ນີ້ເບິດປີດຽວເດ້ 2020 ບໍ່ໄດ້ລະອີກ. ສົມມຸດວ່າຄົນມີແຟນຄືກູໄດ້ຊັ້ນ? ໂອ້ຍ ບັກຫ່າມຶງເອີຍ ມີແຟນຍັງຊິເອົາບໍ່ໄດ້ໃດ໋ ບໍ່ໄດ້ ເຂົາບໍ່ໄດ້ຂາຍໃຫ້ໃດ໋. ໄປກໍລົງທະບຽນຍັງຄັກແນ່ບັດນີ້. ຕາຍແລ້ວກູ. ລົດເຄື່ອງນ້ຳມັນໃສ່. ອະໄລ ບໍ່ແມ່ນມຶງລືມເປີດກະແຈບໍ່? ບັກຫ່ານີ້. ເອີຍ ສະເພາະວ່າໄປກໍໄດ້. ເອົ້າ ແລ້ວຊິພາກູລົງກິນປາຢູ່ໜອງອະ? ເອົາແລ້ວ.